ເອງຊື່ວ່າ ລາວິນ ພອນ ລັງສີ. ມື້ນີ້ຊິມາເວົ້າກ່ຽວກັບການລົງເລິກຂອງສິ່ງແວດລ້ອມ ເຊິ່ງວ່າເປັນ EP 2 ຂອງນ້ອງເອງເນາະ ເຊິ່ງວ່າເປັນຈັ່ງໃດ ໄປຕິດຕາມຮັບຊົມກັນເລີຍ. ເຊິ່ງວ່າມື້ນີ້ເຮົາຊິມາເວົ້າກ່ຽວກັບການລະບຸຜົນກະທົບທີ່ອາດເກີດຂຶ້ນຂອງໂຄງການການກໍ່ສ້າງຟາມໝູໃນໄລຍະດຳເນີນການ. ຜົນກະທົບທີ່ອາດເກີດຂຶ້ນຂອງໂຄງການມີຫ້າປັດໄຈຫຼັກໆ ດັ່ງນີ້ເນາະ. ໜຶ່ງ ກໍຄືທາງດ້ານເສດຖະກິດ, ສອງ ທາງດ້ານສັງຄົມ, ສາມ ທາງດ້ານວັດທະນະທຳ, ສີ່ ທາງດ້ານສິ່ງແວດລ້ອມ, ຫ້າ ທາງດ້ານສຸຂະພາບ. ເຊິ່ງວ່າການລະບຸຜົນກະທົບແບບໃຊ້ເຊັກລິດນີ້ ເຮົາຈະເວົ້າກ່ຽວກັບກິດຈະກຳ ເຊິ່ງວ່າໜຶ່ງ ແມ່ນການທຳຄວາມສະອາດຂອງໝູ ແລະ ຕົວໝູ. ຜົນກະທົບແມ່ນ ໜຶ່ງ ເຮັດໃຫ້ເກີດນ້ຳເປື້ອນ, ສອງ ການປ່ອຍນ້ຳເສຍລົງສູ່ທຳມະຊາດ, ສາມ ລະບົບນິເວດ ເຊິ່ງວ່າການຂົນສົ່ງຈະມີຜົນກະທົບ ຄືເຮັດໃຫ້ເກີດການສັນຈອນຕິດຂັດ, ຄວັນຈາກພາຫະນະ, ການລ້ຽງໝູຈຳນວນຫຼາຍຂຶ້ນ. ໜຶ່ງ ຜົນກະທົບແມ່ນວ່າປະຊາຊົນເຂດໃກ້ຄຽງໄດ້ຮັບກິ່ນເໝັນ ແລະ ເກີດສຽງດັງລົບກວນ ແລະ ການເບິ່ງແຍງດູແລໝູ. ຜົນກະທົບທີ່ອາດເກີດຂຶ້ນແມ່ນເກີດຂີ້ເຫຍື້ອຈາກເຂັມສີດຢາ, ກວາດຢາ ແລະ ໂຮງອາຫານໝູ. ສ່ວນວ່າຢຽດກຳໂນນີ້ເນາະ ພາກສ່ວນທີ່ວ່າມີເຄື່ອງໝາຍຖືກຫັ້ນ ອາດໄດ້ຮັບຜົນກະທົບເນາະ. ການລະບຸຜົນກະທົບແບບໃຊ້ເນັດເວີກທີ່ຈະນຳມາລະບຸຜົນກະທົບ ແມ່ນເຮົາເລືອກການທຳຄວາມສະອາດຂອງໝູ ແລະ ຕົວໝູເນາະ. ເຊິ່ງວ່າຜົນກະທົບຂັ້ນໜຶ່ງທີ່ອາດເກີດຂຶ້ນມີ ໜຶ່ງ ສຽງລົບກວນ, ສອງ ຄຸນນະພາບນ້ຳ, ສາມ ແລະ ຄຸນນະພາບອາກາດ. ຜົນກະທົບທີ່ອາດເກີດຂຶ້ນຂອງຂັ້ນສອງ ເກີດຈາກສຽງລົບກວນແມ່ນທີ່ຢູ່ອາໄສ, ສອງ ແມ່ນເກີດຈາກຄຸນນະພາບນ້ຳ ມີນ້ຳກິນນ້ຳໃຊ້, ສອງ ການນຳການກະສິກຳ ແລະ ລ້ຽງສັດ, ສາມ ເກີດຈາກຄຸນນະພາບອາກາດ, ໜຶ່ງ ມີກິ່ນ, ເກີດມີຝຸ່ນລະອອງ, ລະບົບຫາຍໃຈຂອງຄົນ ແລະ ສັດ. ການຄາດຄະເນຜົນກະທົບລະຫວ່າງການດຳເນີນໂຄງການຈະມີດັ່ງນີ້ເນາະ. ໜຶ່ງ ແມ່ນຄວາມຫຍຸ້ງຍາກໃນການຂົນສົ່ງ, ຈະເກີດອຸບັດຕິເຫດໃນລະຫວ່າງການຂົນສົ່ງ, ຈະໃຫ້ເກີດການສັນຈອນຕິດຂັດເພີ່ມຂຶ້ນ. ສອງ ແມ່ນການທຳຄວາມສະອາດຂອງຟາມໝູເຮົາ, ໂດຍສະເພາະແມ່ນຂີ້ໝູ ແລະ ຕົວໝູ, ແມ່ນເຮົາໄດ້ນຳໃຊ້ນ້ຳປະປາ ແລະ ຢາຂ້າເຊື້ອລ້າງເປັນປະຈຳ, ຈຶ່ງເຮັດໃຫ້ເກີດມີນ້ຳເສຍສົ່ງກິ່ນເໝັນ, ເຮັດໃຫ້ມີນ້ຳເສຍເຈືອປົນ, ເຊິ່ງຈະກະທົບຕໍ່ຜູ້ຊົມໃຊ້ນ້ຳ, ບໍ່ວ່າຈະເປັນຄົນ, ສັດ ແລະ ກະທົບຕໍ່ສິ່ງທີ່ມີຊີວິດຢູ່ໃນນ້ຳອີກດ້ວຍ. ສາມ ແມ່ນການໃຊ້ເຄື່ອງມືໃນການດູແລຮັກສາໝູ, ເຊິ່ງຈະໃຫ້ເກີດການສະສົມຂອງຂີ້ເຫຍື້ອທີ່ໄດ້ມາຈາກເຂັມສີດຢາ, ກວາດຢາ ແລະ ໂຮງອາຫານໝູ. ຊິມາເວົ້າກ່ຽວກັບການຄາດຄະເນ prediction ແລະ ການປະເມີນ evaluation. ສາເຫດແມ່ນການທຳຄວາມສະອາດຂອງໝູ ແລະ ຕົວໝູ, ເຊິ່ງວ່າຜົນກະທົບມີນຳກັນສາມຢ່າງ ຄື ໜຶ່ງ ແມ່ນນ້ຳເປື້ອນ, ສອງ ແມ່ນປ່ອຍນ້ຳເສຍລົງສູ່ທຳມະຊາດ, ສາມ ລະບົບນິເວດ ພືດ ແລະ ສັດ. ນ້ຳເປື້ອນແມ່ນທຳມະຊາດຂອງຜົນກະທົບ ແມ່ນນອນໃນທາງລົບ, ຂອບເຂດ ຫຼື ວົງກວ້າງແມ່ນບໍລິເວນໃກ້ຄຽງ ແລະ ຕອນລຸ່ມ, ຊ່ວງໄລຍະເວລາແມ່ນດຳເນີນການ, ໄລຍະເວລາແມ່ນໄລຍະຍາວ, ມີລັກສະນະຄືນຮູບແບບເດີມໄດ້ບໍ່? ແມ່ນຄືນຮູບແບບເດີມໄດ້. ລະດັບຄວາມເປັນໄປໄດ້ທີ່ຈະເກີດຂຶ້ນແມ່ນ 90%, ຜູ້ທີ່ໄດ້ຮັບຜົນກະທົບແມ່ນຄົນ, ສັດ. ການປະເມີນ evaluation ລະດັບຄວາມໜັກໜ່ວງຂອງຜົນກະທົບແມ່ນໜັກໜ່ວງ, ລະດັບຄວາມຮີບດ່ວນສຳລັບການແກ້ໄຂແມ່ນດ່ວນ. ແລະ ອັນທີສາມກໍຄືກັນເນາະ, ມັນນອນໃນທາງລົບ ແລ້ວກໍບໍລິເວນໃກ້ຄຽງຕອນລຸ່ມ, ແລະ ໄລຍະດຳເນີນການ ໄລຍະເວລາແມ່ນຍາວ, ຄືນຮູບແບບເດີມໄດ້ ແລ້ວກໍ 80%. ເຊິ່ງວ່າຜູ້ທີ່ຮັບຜົນກະທົບແມ່ນຄົນ, ສັດນ້ຳ ແລະ ສັດປ່າ. ແລະ ການປະເມີນ evaluation ນັ້ນກໍຄືກັນ, ກໍຄືລະດັບຄວາມໜັກໜ່ວງຂອງຜົນກະທົບແມ່ນໜັກໜ່ວງ, ລະດັບຄວາມຮີບດ່ວນສຳລັບການແກ້ໄຂແມ່ນດ່ວນ. ຕໍ່ມາເຮົາຊິມາເວົ້າກ່ຽວກັບສາເຫດສຳລັບການລ້ຽງໝູຈຳນວນຫຼາຍຂຶ້ນ, ເຊິ່ງວ່າຜົນກະທົບຈະມີນຳກັນສອງຢ່າງ ຄື ໜຶ່ງ ປະຊາຊົນເຂດໃກ້ຄຽງໄດ້ຮັບກິ່ນເນົ່າເໝັນ, ສອງ ເກີດສຽງດັງລົບກວນ. ເຊິ່ງທຳມະຊາດຂອງຜົນກະທົບແມ່ນທາງລົບ, ຂອບເຂດວົງກວ້າງແມ່ນບໍລິເວນໃກ້ຄຽງ, ຊ່ວງໄລຍະເວລາແມ່ນດຳເນີນການ, ໄລຍະເວລາແມ່ນຍາວ, ມີລັກສະນະຄືນຮູບແບບເດີມໄດ້ບໍ່? ແມ່ນໄດ້. ລະດັບຄວາມເປັນໄປໄດ້ທີ່ອາດເກີດຂຶ້ນແມ່ນ 90%, ຜູ້ໄດ້ຮັບຜົນກະທົບແມ່ນຄົນ. ການປະເມີນ evaluation ແມ່ນລະດັບຄວາມໜັກໜ່ວງຂອງຜົນກະທົບແມ່ນໜັກໜ່ວງ, ລະດັບຄວາມຮີບດ່ວນສຳລັບການແກ້ໄຂແມ່ນດ່ວນ. ຜົນກະທົບອັນທີສອງ ແມ່ນເກີດສຽງດັງລົບກວນ, ແມ່ນນອນໃນທາງລົບ, ຂອບເຂດ ຫຼື ວົງກວ້າງແມ່ນບໍລິເວນໃກ້ຄຽງ, ຊ່ວງເວລາແມ່ນດຳເນີນການ, ໄລຍະເວລາສັ້ນ, ມີລັກສະນະຄືນຮູບແບບເດີມໄດ້ບໍ່? ແມ່ນໄດ້. ລະດັບຄວາມເປັນໄປໄດ້ທີ່ອາດເກີດຂຶ້ນແມ່ນ 50%, ຜູ້ໄດ້ຮັບຜົນກະທົບແມ່ນຄົນ. ການປະເມີນ evaluation ແມ່ນລະດັບຄວາມໜັກໜ່ວງຂອງຜົນກະທົບແມ່ນພໍຮັບໄດ້, ລະດັບຄວາມຮີບດ່ວນສຳລັບການແກ້ໄຂແມ່ນພໍຮັບໄດ້ຄືກັນ. ສາເຫດສຳລັບການເບິ່ງແຍງດູແລໝູ, ຜົນກະທົບແມ່ນການເກີດຂີ້ເຫຍື້ອຈາກເຂັມສີດຢາ, ເຊິ່ງທຳມະຊາດຂອງຜົນກະທົບແມ່ນນອນໃນທາງລົບ, ຂອບເຂດ ຫຼື ວົງກວ້າງແມ່ນບໍລິເວນຟາມໝູ, ຊ່ວງໄລຍະເວລາແມ່ນດຳເນີນການ, ໄລຍະເວລາແມ່ນຍາວ, ເຊິ່ງວ່າສາມາດຄືນຮູບແບບເດີມໄດ້ບໍ່? ແມ່ນໄດ້. ລະດັບຄວາມເປັນໄປໄດ້ 70%, ຜູ້ໄດ້ຮັບຜົນກະທົບແມ່ນຄົນ, ລະດັບຄວາມໜັກໜ່ວງຂອງຜົນກະທົບແມ່ນໜັກໜ່ວງ, ລະດັບຄວາມຮີບດ່ວນສຳລັບການແກ້ໄຂແມ່ນດ່ວນ. ເຊິ່ງວ່າສອງອັນນີ້ມັນນອນໃນການປະເມີນ evaluation ເນາະ. ແລະ ຕໍ່ມາອັນສຸດທ້າຍ ເຮົາຈະມາເວົ້າກ່ຽວກັບການຂົນສົ່ງ. ທຳມະຊາດຂອງຜົນກະທົບແມ່ນນອນໃນທາງລົບ, ຂອບເຂດວົງກວ້າງແມ່ນໃນເຂດໃນເມືອງ, ຊ່ວງໄລຍະເວລາແມ່ນດຳເນີນການ, ໄລຍະເວລາແມ່ນສັ້ນ, ສາມາດຄືນຮູບແບບເດີມໄດ້ບໍ່? ແມ່ນໄດ້. ລະດັບຄວາມເປັນໄປໄດ້ທີ່ອາດເກີດຂຶ້ນແມ່ນ 50%, ຜູ້ທີ່ໄດ້ຮັບຜົນກະທົບແມ່ນຄົນ ແລະ ການປະເມີນ evaluation ແມ່ນລະດັບຄວາມໜັກໜ່ວງຂອງຜົນກະທົບແມ່ນພໍຮັບໄດ້, ຄວາມຮີບດ່ວນສຳລັບການແກ້ໄຂແມ່ນພໍຮັບໄດ້ຄືກັນເນາະ. ສຸດທ້າຍນີ້ ຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມກົດໄລກົດແຊໃຫ້ເຮົາແດ່ເດີ.